ສະບາຍດີທຸກຄົນ, ມື້ນີ້ອອກມາຂ້າງນອກເນາະ ຫິວເຂົ້າທຸກຄົນ, ຮູ້ສຶກເມື່ອຍໆ ຫິວເຂົ້າ ເລີຍມາສັ່ງເຂົ້າປຽກກິນເນາະທຸກຄົນ. ເຂົ້າປຽກມາແລ້ວ. ຫິວເຂົ້າ ຍັງບໍ່ໄດ້ກິນເຂົ້າ. ມາກັບອັນຫຼານເນາະ ມາກັບຫຼານ ມາກັບພີ່ນາງ ມາສາມຄົນ ແມ່ທີເຈ ແລ້ວກໍທີເຈເນາະ. ຕອນນີ້ເພິ່ນເຮັດທຸລະຂອງເພິ່ນຢູ່ເນາະທຸກຄົນ. ບ່າຍໂມງແລ້ວ ບໍ່ທັນໄດ້ກິນເຂົ້າ ຂ້ອຍກໍໄດ້ຫິວເຂົ້າ. ຮ້ານເກົ່າຮ້ານເດີມ ມາສັ່ງເຂົ້າປຽກກໍໄດ້. ຮ້ານຢູ່ໃນຕະຫຼາດນີ້ແຫຼະ. ບໍ່ຮູ້ຈັກແນວກິນທຸກຄົນເອີຍ ມາຊື້ເຂົ້າປຽກກິນນີ້ແຫຼະ. ບັນຍາກາດແບບຄຶ້ມໆເນາະ ຄຶ້ມໆ ຄືຝົນຊິຕົກນີ້ແຫຼະ. ມາເດີທຸກຄົນ ມາກິນເຂົ້າປຽກນຳກັນ ແຊບໆ ຍາມບ່າຍ. ຫິວເຂົ້າ ຢູ່ເຮືອນກໍບໍ່ມີແນວກິນ ອອກມາຫາສັ່ງເຂົ້າປຽກກິນ. ເຂົ້າປຽກນີ້ຮູ້ສຶກວ່າກິນດຸກິນບ່ອຍແຮງເລີຍທຸກຄົນ. ກິນດຸດຸ ກິນເຂົ້າປຽກ ມັນບໍ່ຈັກແນວກິນເດ້ ມັນກິນດຸ ມັນກິນແຕ່ເຂົ້າປຽກ. ໃສ່ໝາກນາວແທນນ້ຳສົ້ມເນາະ. ກິນເຂົ້າປຽກດຸ ເພາະວ່າມັນບໍ່ຈັກແນວກິນນະຄະ. ເຂົ້າປຽກນ້ຳໃສເນາະ ອັນນີ້ນະ ເຂົ້າປຽກໝູທຸກຄົນ ເຂົ້າປຽກໝູນ້ຳໃສ. ມາເດີ ມາເດີທຸກຄົນເອີຍ ຫິວເຂົ້າແລ້ວ ບ່າຍໂມງ ກິນເຂົ້າບໍ່ຕົງເວລາ ໜ້ອຍກໍເຈັບທ້ອງ. ອອກມາກໍຈົນ 11 ໂມງ 12 ໂມງແລ້ວເນາະ. ອອກມາກໍມາຖ້າອັນພີ່ນາງເພິ່ນອັນເຂົ້າຄລີນິກ ຂ້ອຍກໍເຂົ້ານຳ ຂ້ອຍກໍໄດ້ເຂົ້າຄລີນິກ ເຂົ້າອັນໄປເຮັດທຸລະຂອງເພິ່ນ. ຂ້ອຍກໍເຂົ້າໄປຊື້ຢາເນາະ. ເວົ້າແລ້ວ ແລ້ວກໍກິນອັນ ກິນໝາກຕ້ອງເມື່ອວານນີ້ ເຈັບທ້ອງອີ່ຫຼີທຸກຄົນເອີຍ. ຂ້ອຍບໍ່ກິນແລ້ວບັດນີ້ເນາະ ກິນແລ້ວກໍເຈັບທ້ອງ. ສິ່ງທີ່ຂາດບໍ່ໄດ້ ສິ່ງທີ່ຂາດບໍ່ໄດ້ຄືຜັກກັບກະປິເນາະທຸກຄົນ. ຂ້ອຍຊິມັກກິນແກມກັນ. ຜັກກັບກະປິ ສິ່ງທີ່ຂາດບໍ່ໄດ້. ຢາກກັດໝາກພິກຢູ່ ແຕ່ວ່າມັນຮ້ອນທ້ອງ ແຕ່ກໍຊິຫາເລືອກເອົາໜ່ວຍອ່ອນໆມາເນາະ. ມາກັນສາມຄົນທຸກຄົນເອີຍ ມື້ນີ້ມາແລ້ວກໍເບິ່ງ ຄືຝົນຊິຕົກ. ອັນນີ້ຢູ່ຕະຫຼາດຫຼັກ 35 ເນາະທຸກຄົນ. ຕະຫຼາດກໍຊິງຽບໆແດ່ໜ້ອຍໜຶ່ງ. ກໍຮູ້ສຶກວ່າຝົນຕົກລົງມາແລ້ວ ຍຶບໆໆໆ ແຕ່ຕອນນີ້ໄດ້ຍິນບໍ່ພຸ້ນ ໄດ້ຍິນສຽງຝົນບໍ່ ປອກແປກປອກແປກມາເລີຍ. ເບິ່ງຊົງນີ້ ນ້ຳຫົ່ງນີ້ຄືຊິຫາກໍຕົກອັນຫວ່າງ ຕົກເຊົ້າຫວ່າງອັນ 8 9 ໂມງນີ້ແຫຼະ. ແຕ່ຕອນນີ້ມັນມາໃໝ່ ຮູ້ສຶກວ່າມື້ນີ້ຄຶ້ມໝົດມື້ເນາະ ຄຶ້ມໝົດມື້. ຮູ້ສຶກວ່າມື້ນີ້ມີຝົນຫຼາຍເປີເຊັນເລີຍທຸກຄົນ. ແຕ່ມື້ອື່ນມື້ຮືໄປກໍໜ້າຈະເລີ່ມແດດເລີ່ມຮ້ອນແລ້ວເນາະ. ຫຼັງຈາກກິນເຂົ້າປຽກແລ້ວກໍມາຫາເບິ່ງກິບເນາະທຸກຄົນ ຢາກໄດ້ກິບເນາະ ກິບ ຫຼືວ່າຂອງໃຊ້ ແຕ່ວ່າບໍ່ມີໂຕຖືກໃຈເນາະ. ຮ້ານຫວຽດ ມີໂຕຖືກໃຈກໍບໍ່ເອົາ ເຂົ້າຕະຫຼາດກ່ອນ ຮູ້ຊິຊື້ຫຍັງ ຊື້ເຂົ້າປຸ້ນມາຕຳບໍ່ ບໍ່ຮູ້ຈັກຮອດແນວກິນທຸກຄົນເອີຍ. ບໍ່ຈັກແນວກິນ ເຂົ້າມາກໍຊິມືດໆແຫຼະເນາະ ເພາະວ່າມັນຄຶ້ມຝົນຈ້າ. ນີ້ເຮົາກໍອອກມາແຕ່ຕະຫຼາດເນາະທຸກຄົນ ເຮົາກໍຊື້ຂອງກິນເນາະ ຊື້ເຄື່ອງມາຕົ້ມຍຳ ພໍ່ແມ່ພີ່ນ້ອງເອີຍ. ມີຜັກ ມີອັນເຫັດ ມີເຄື່ອງໃສ່ຕົ້ມຍຳ ມີປາແດກ ມີກຸ້ງເຄິ່ງໂລ ປາໝຶກເຄິ່ງໂລ ແລ້ວກະກະດູກເນາະ ກະດູກຊື້ເມືອໃຫ້ໝາ. ກະຄືຝົນຊິຕົກ ແຕ່ຕອນນີ້ບໍ່ຕົກນະ ຮ້ອນເລີຍຕອນນີ້ນະ. ຊິຕົກແລ້ວທຸກຄົນ ມືດກັບມືດກ້ອງມາແລ້ວເນາະ. ຕອນນີ້ກໍຊິພາກັນເມືອແລ້ວທຸກຄົນ ຈັກພິສັງພິຢາ ຫິ້ວເຄື່ອງມາລຸງຕຸງຕວດ ບໍ່ມີຮອດບ່ອນຫ້ອຍທຸກຄົນເອີຍ. ພຸ້ນແຫຼະ ພໍ້ກັນຢູ່ບ້ານຫ້ວຍຍາງພຸ້ນລະ ໄລຍະທາງປະມານ 8 ກິໂລເນາະທຸກຄົນ. ພໍ້ກັນຢູ່ບ້ານເຮືອນພຸ້ນລະເນາະ. ແດດ ແດດແບບແດດຝົນນະອັນນີ້ຫະ ເບິ່ງພຸ້ນນະ ທາງໜ້າມືດດຳມືດກ້ອງມາເລີຍ. ເມືອກັນທຸກຄົນບັດນີ້. ຫຼັງຈາກທີ່ເຮົາມາຮອດເຮືອນເນາະທຸກຄົນ ກໍຖືວ່າຄ່ຳເຕີບເນາະ 4 ໂມງ ກໍມາກິນຕຳເຂົ້າປຸ້ນຕໍ່ກັບປີ້ງປານິນ ມີຜັກ ໝ້ຽງ ກໍມີໝາກກະທິນກັບຜັກບົ້ງ. ມາເດີທຸກຄົນ ມາກິນນຳກັນເນາະ. ຖືວ່າກິນເປັນເມນູແລງເລີຍເນາະ ຕຳເຂົ້າປຸ້ນກັບປີ້ງປານິນ ພໍ່ແມ່ພີ່ນ້ອງ. ຕຳເຂົ້າປຸ້ນກໍຕຳເອົາໜ້ອຍໜຶ່ງ ຢ້ານກິນບໍ່ເບິດເນາະ ເພາະວ່າມັນບໍ່ຄ່ອຍແຊບປານໃດ ກິນຄົນດຽວ.